ເຮົາມາຕໍ່ບົດຮຽນກັນເລີຍເນາະ ຄືຕັ້ງຄ່າລະບົບເນາະ ເມນູທີ່ເຮົາຈະໄປເຊື່ອມຫາກໍຄືສິດນຳໃຊ້ເນາະ. ສິດນຳໃຊ້ນີ້ຂ້າພະເຈົ້າຈະເອີ້ນໄປຫາ route ເນາະ route ເນາະ ບໍ່ແມ່ນ route ກ່ອນເນາະ route ຫຍັງ ສິດນຳໃຊ້ ແລ້ວກະ index ເດີ. ເຮົາຈະເອີ້ນໄປຫາ index ເນາະ ຕົວອື່ນນັ້ນບໍ່ນັ້ນ ເຮົາກໍລຶບຖິ້ມເນາະ. ໂອເຄ ນີ້ ຄືຕົວນີ້ເດ້ ຈຳພວກເມນູນີ້ເດ້ ເຮົາກໍລຶບອອກກ່ອນເນາະ ຕົວໃດທີ່ບໍ່ຈຳເປັນເນາະ ຈົ່ງໄວ້ຕົວໜຶ່ງກໍໄດ້ເນາະ. ເອກະສານມັນຈະມີຂາເຂົ້າຂາອອກຢູ່ໃນນີ້ເນາະ. ຣີເຟຣຊເນາະ ຕັ້ງຄ່າເນາະ ມັນຈະມີສິດນຳໃຊ້ເນາະ ຕິກເຂົ້າໄປ ມັນຈະເຂົ້າໄປຫາ index ເລີຍເນາະ ເຫັນນະ ເຫັນນະ. ແລ້ວກົດເພີ່ມໃໝ່ ມັນກໍຈະໄດ້ເພີ່ມໃໝ່ເນາະ ກັບຄືນມັນກໍກັບມາ index. ແລ້ວບາດນີ້ເຮົາຈະໄປແກ້ໄຂມັນເນາະ ເຮົາກົດເຂົ້າແກ້ໄຂເດ້ ມັນຍັງບໍ່ມີໜ້າຫຍັງຂຶ້ນມາເນາະ ເຮົາກໍໄປອອກແບບໜ້າແກ້ໄຂຢູ່ໃນ route ເນາະ ຄລິກໃສ່ນີ້ກ່ອນເດີ ຢ່າໄປຄລິກໃສ່ setting ເດີ ຄລິກໃສ່ route ພີ້ເດີ edit ເນາະ ຊື່ໄຟ blade.php ເນາະ. ເຮົາກໍໄປໃຊ້ຟອມຕົວດຽວຂອງອັນ ນີ້ປິດອອກກ່ອນເນາະ ຂອງອັນ create ນີ້ເລີຍເນາະ Ctrl A copy ເອົາໝົດເນາະ ໃນຟອມຕົວດຽວນີ້ເນາະ. ແລ້ວເຮົາຈະໄປປ່ຽນຕົວນີ້ເປັນຄຳວ່າແກ້ໄຂເນາະ. ແກ້ໄຂຕົວນີ້ຈັບ validate ຄືເກົ່າເນາະ. ເວລາແກ້ໄຂແລ້ວມັນຈະເອີ້ນໄປໃຊ້ຟັງຊັນຄື update ເນາະ ຟັງຊັນໃນ controller ນີ້ເນາະ ຈະເອີ້ນມາໃຊ້ຟັງຊັນ update ນີ້ເນາະ ແກ້ໄຂເນາະ. ຫຼັງຈາກນັ້ນເຮົາຈະໄປເພີ່ມ method ເພີ່ມ method ເພີ່ມອີກຕົວໜຶ່ງເນາະ ກໍຄື patch ເນາະ ຕົວນີ້ເດີ. ນີ້ເນາະ ຖ້າວ່າເອີ້ນໄປໃຊ້ update ເຮົາຕ້ອງໄດ້ມາໃຊ້ patch ຫຼືວ່າ put ເນາະ ນີ້ເນາະ. ໂອເຄ letter ຕາມໄປດ້ວຍອີ່ຫຍັງ ຕາມດ້ວຍ id ເນາະ. ສົມມຸດເຮົາຈະມີ route ຕາມດ້ວຍ id ນີ້ຊະ ແລ້ວກໍໄປສະແດງ value ເພີ່ມຂຶ້ນມາເນາະ ຢູ່ໃນນີ້ເນາະ. ແລ້ວເນາະ route ຊີ້ໄປຫາ name ນີ້ເດີ ເວລາເຮົາກົດປຸ່ມແກ້ໄຂເນາະ ແລ້ວມັນຈະສະແດງ name ຂຶ້ນມາຢູ່ໃນຫ້ອງນັ້ນເລີຍເນາະ. ເຮົາກົດເຂົ້າໄປນີ້ນະ ກົດເຂົ້າໄປອັນປຸ່ມ edit ນີ້ນະ ມັນຈະສົ່ງ id ເພື່ອໄປຄົ້ນຫາ ຖ້າວ່າເຫັນແລ້ວເນາະ ຈະໄປຄົ້ນຫາ ຖ້າວ່າເຫັນແລ້ວມັນຈະສະແດງຢູ່ໃນ edit ເນາະ. ໂອເຄເນາະ ນີ້ເນາະ ລາວກົດປຸ່ມນີ້ນະ ຖ້າມັນໄປຄົ້ນຫາເຫັນແລ້ວມັນຈະສະແດງຂຶ້ນມາຟອມເນາະ. ຫຼັງຈາກນັ້ນເຮົາກໍ ອັນນີ້ໂອເຄແລ້ວເນາະ ແລ້ວເຮົາກໍໄປຂຽນຢູ່ໃສເນາະ ຕິກເຂົ້າໄປ ມັນຈະເອີ້ນໃຊ້ຄຳສັ່ງຫຍັງ edit ແມ່ນບໍ່? ຫັ້ນນະ ເຮົາກໍໄປຄົ້ນຫາຢູ່ໃນ controller edit ຢູ່ໃສນີ້ເນາະ. ຂຽນອັນນີ້ເດີ route ໃນຕົວແປເນາະ ເທົ່າກັບ model ເນາະ find ເນາະ ຄົ້ນຫາຫຍັງ id ເຮົາສົ່ງ id ມານີ້ເນາະ ຢູ່ໃນ view ເນາະ ຢູ່ໃນ view ນີ້ນະ ຢູ່ໃນໂຕສະແດງນີ້ ເຮົາຈະສົ່ງ id ມາ ເວລາກົດເຂົ້າ ເຮົາຈະສົ່ງ id ໄປເນາະ. ຫຼັງຈາກນັ້ນໂຕນີ້ຈະເປັນວ່າໂຕຮັບ ແລ້ວມັນຈະໄປຄົ້ນຫາຕໍ່ ຫຼັງຈາກຄົ້ນຫາເຫັນແລ້ວ ມັນກໍສົ່ງອອກໄປ return view ເນາະ view ເຮົາຈະໃສ່ setting ເນາະ dot route dot edit ແມ່ນບໍ່ ທີ່ເຮົາຫາກໍສ້າງຂຶ້ນ compact ເອົາເຂົ້າມານຳເນາະ. ໂອເຄ ຍັງເຫັນແລ້ວ ແລ້ວກໍສົ່ງອອກໄປເນາະ. ແລ້ວຢູ່ໃນ edit ເຮົານີ້ເນາະ ນີ້ ລອງເດີ ອັນນີ້ມັນຈະມາບໍ່? ຣີເຟຣຊໃໝ່ ກົດເບິ່ງ ເຫັນບໍ່ admin ມາເນາະ ກັບຄືນເບິ່ງ manager ມາບໍ່? ມາເນາະ ມາແກ້ໄຂມາ user ມາເນາະ ໂອເຄ. ຫຼັງຈາກມາແລ້ວເຮົາແກ້ໄຂ ແຕ່ວ່າເວລາໄປບັນທຶກມັນຍັງບໍ່ມີຫຍັງເກີດຂຶ້ນບໍ່? ເວລາມັນບັນທຶກນີ້ມັນຈະເອີ້ນໃຊ້ຟັງຊັນຫຍັງເນາະ? route ແລະ update ບໍ່? ເຮົາກໍມາຂຽນຄຳສັ່ງໃຫ້ຢູ່ໃນ update ນີ້ ເຮົາຍັງບໍ່ໄດ້ຂຽນເນາະ. ເຮົາກໍໄປຈັບ validate ມັນກ່ອນ ຫຼືວ່າຈະໄປຄົ້ນຫາກ່ອນກໍໄດ້ເນາະ. ຄົ້ນຫາເນາະ ເວລາມັນໄປແລ້ວ validate ຈັບ validate ເດີ copy ຢູ່ເທິງມາກໍໄດ້ເນາະ ນີ້ເນາະ. ນີ້ຂ້າພະເຈົ້າຈະ copy ມາໃສ່ມັນໄວ້ນະ. ຖ້າຂຽນເອົາເດີ ຝຶກເດີ. ຖ້າກໍລະນີທີ່ເຮົາບໍ່ໃສ່ເນາະ ຫຼັງຈາກນັ້ນເຮົາຈະເອົາຕົວແປ route ນີ້ ຊິໄປຫາ framework ຂອງ Laravel ຄື update ຕົວທີ່ສົ່ງເຂົ້າມາໝົດເນາະ. Return redirect ສົ່ງເຂົ້າໄປ route ເນາະ. ມີຂໍ້ຄວາມນຳເນາະ success ເນາະ. ແກ້ໄຂຂໍ້ມູນສຳເລັດ. ຕົວນີ້ເນາະ ຕົວ success ມັນຈະສົ່ງມາກັບຄືນມາຫາຕົວນີ້ເນາະ success. ດຽວ ຕົວທີ່ມັນ success ຕົວນັ້ນ ມັນຈະສົ່ງໄປຫາຕົວ index ຕົວນີ້ເນາະ ນີ້ເນາະ ຕົວທີ່ມານຳຕວດນີ້ເນາະ ຕົວນີ້ເນາະ ນີ້ເນາະ. ໂອເຄ ຂຽນຮຽບຮ້ອຍແລ້ວ ລອງເບິ່ງ ລອງໄປແກ້ໄຂມັນກັນເນາະ. ກັບຄືນ ກັບຄືນ user ໃສ່ໄດ້ໜຶ່ງ ບັນທຶກເບິ່ງ ເຫັນບໍ່ ມັນຈະບັນທຶກສຳເລັດມາ ແລ້ວມັນຈະສົ່ງຂໍ້ຄວາມມາພ້ອມເນາະ. ສົມມຸດວ່າເຮົາບໍ່ໃສ່ເດ້ ບໍ່ມີຫຍັງ ເຮົາໄປບັນທຶກ ມັນຈະຈັບ validate ຄືກະລຸນາໃສ່ສິດຜູ້ໃຊ້ກ່ອນເນາະ. ໂອເຄ ບັນທຶກ ໂອເຄເນາະ ຖືວ່າຈົບສ່ຳນີ້ເນາະ ວິດີໂອນີ້ ຂໍຂອບໃຈ.